ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດນຳເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ເອົາ ພີ່ນ້ອງເອີຍເນາະ ພົບພໍ້ກັນຕອນນີ້ກະກາງຄືນແລ້ວພີ່ນ້ອງເອີຍ. ພໍ້ກັນໃນຕອນນີ້ກໍໄດ້ ກິນເຂົ້າອີ່ມແລ້ວເນາະ ກິນເຂົ້າແລງອີ່ມແລ້ວພີ່ນ້ອງເອີຍ. ກິນເຂົ້າກັບແກງໜໍ່ໄມ້ມື້ນີ້ ເຂົ້າກັບແກງໜໍ່ໄມ້ພີ່ນ້ອງເອີຍ. ຈັກຊິເປັນຈັ່ງໃດພີ່ນ້ອງ ອາກາດມື້ນີ້. ເມື່ອຄືນນີ້ຝົນຕົກ ເມື່ອຄືນນີ້ຝົນຕົກຊ່ວງປະມານ 2 ໂມງເຊົ້າເນາະ. ຖ້າພີ່ນ້ອງທາງຝັ່ງໄທເຮົາເພິ່ນກໍຊິວ່າຕີ 2 ນີ້ນະ ບ້ານເຮົາກໍຊິເອີ້ນ 2 ໂມງໃນຕອນເຊົ້າພີ່ນ້ອງເອີຍເນາະ. ເອົາ ມື້ນີ້ກໍນັ່ງອັດຄລິບຢູ່ກາງເຮືອນເລີຍພີ່ນ້ອງເອີຍ. ນີ້ແຫຼະເຮືອນຊານກໍໄດ້ ຫຼັງຈາກທີ່ວ່າເພິ່ນເຮັດຫຼັງຄຸງຫຼັງຄາແລ້ວແລ້ວພີ່ນ້ອງເອີຍເນາະ. ແຕ່ວ່າບ່ອນນອນໃຜນີ້ ບ່ອນນອນປ້າຂ້ອຍເດີພີ່ນ້ອງ ລາວນອນກັບລູກຊາຍນ້ອຍ ລູກໂຊກໄຊເນາະ. ນີ້ແຫຼະນີ້ ສ່ວນອັນນັ້ນກໍເອົາຕູ້ຂັ້ນວ່າຊິໃຫ້ທາງລູກຊາຍເພິ່ນນອນເຈນັ້ນກ່ອນ ແຕ່ລູກຊາຍເພິ່ນຍັງນອນຢູ່ທາງເຮືອນຄົວຢູ່ພີ່ນ້ອງເອີຍເນາະ. ນີ້ແຫຼະ ນີ້ແຫຼະບ່ອນນອນເຮົາກໍແບບດຽວກັນກັບບ່ອນນອນປ້ານີ້ແຫຼະພີ່ນ້ອງ. ຄືກັບບ່ອນນອນປ້າແລ້ວ ຊຸມເຮົາບໍ່ໄດ້ພາກັນນອນຕຽງເນາະ. ສ່ວນສາວບຸນກໍນອນຫ້ອງນີ້ພີ່ນ້ອງ ນີ້ ຫ້ອງອັນນີ້ແຫຼະ ນີ້ ນີ້ ຫ້ອງນີ້ແຫຼະ ນີ້ ນີ້ບ່ອນຫ້ອງເນາະ ນີ້ ກໍບໍ່ໄດ້ນອນຕຽງດອກ ນອນປູເສື່ອນອນຄືປ້ານີ້ແຫຼະ ແລ້ວກໍກາງມຸ້ງນອນຈັ່ງຊີ້ແຫຼະ ຕ່າງແຕ່ວ່າຢູ່ໃນຫ້ອງຊື່ພີ່ນ້ອງເອີຍເນາະ. ນັ່ງຢູ່ເຮືອນພີ່ນ້ອງເອີຍ ບ່ອນນີ້ກໍບໍ່ມີຫ້ອງເນາະ ບໍ່ໄດ້ມີຫ້ອງເລີຍພີ່ນ້ອງ. ຝົນຕົກ ແຕ່ຄັນວ່າຝົນຕົກຊື່ໆ ມັນກໍບໍ່ພະດອກພີ່ນ້ອງ ບໍ່ເຂົ້າມາໃນເຮືອນດອກ. ຝົນຕົກເຂົ້າມາເນາະ ແລ້ວກໍຊຶມເຂົ້າມາພີ່ນ້ອງ ພື້ນເຮືອນມັນຕ່ຳເນາະ. ຄັນຝົນຕົກແຮງມັນໄຫຼບໍ່ທັນ ມັນກໍຊຶມເຂົ້າມາຕາມພື້ນນະພີ່ນ້ອງ. ຊຶມເຂົ້າມາຕາມພື້ນເນາະ. ເອົາ ພີ່ນ້ອງເນາະ ມາພໍ້ກັນໃນຕອນກາງຄືນມື້ນີ້ພີ່ນ້ອງເອີຍ. ຊິເວົ້າເລື່ອງເຮືອນເລື່ອງຊານນີ້ແຫຼະພີ່ນ້ອງ ວ່າຊິກໍ່ຫ້ອງຫັ້ນແຫຼະເນາະ ແລ້ວກໍວ່າຊິເດີນສາຍໄຟກ່ອນພີ່ນ້ອງ ຢາກເດີນສາຍໄຟແດ່ ເພາະວ່າທາງເຮືອນເຮົາເນາະ ເບິ່ງ ຊິໝູນກ້ອງໃຫ້ເບິ່ງກ່ອນ ໄຟເຮົາເບິ່ງແດ່ ນີ້ ສາຍໄຟເຮົາ ເພາະວ່າກະດານເພິ່ນຮື້ອອກເບິດແລ້ວເນາະ ທີ່ຢູ່ເຮືອນໂຕເກົ່າຫັ້ນນະ ຫັ້ນເດ້. ນີ້ ເຮືອນເຮົາເນາະ ຈາກເສົານີ້ ຈາກຕີນເສົານີ້ ຂຶ້ນໄປເທິງພຸ້ນນະ 4 ແມັດ ຂຶ້ນໄປເສົາສຸດນະ. ຄັນກໍ່ກໍຊິກໍ່ຂຶ້ນພຽງນີ້ແຫຼະພີ່ນ້ອງເອີຍ ນີ້ແຫຼະພີ່ນ້ອງເນາະ. ຄັນກໍ່ເຮົາກໍຊິເອົາຂຶ້ນປະມານນີ້ນະ ເອົາຂຶ້ນອີກປະມານສອງກ້ອນນີ້ ແລ້ວກໍເທພື້ນຂຶ້ນໄປເລີຍພີ່ນ້ອງເອີຍ. ເທພື້ນຂຶ້ນມາເນາະ ກະໄວ້ໃນໃຈຫັ້ນນະພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ມື້ນີ້ເນາະ ອອກມາຕອນກາງຄືນອົດບໍ່ໄດ້ວ່າຊິຖ້າໃຫ້ແຈ້ງພີ່ນ້ອງ. ມື້ນີ້ກະຫຼັງຈາກເນາະ ທີ່ວ່າເຮົາເຮັດສ່ວນນີ້ເນາະທຸກຄົນ ເອື້ອຍອ້າຍເພິ່ນຊ່ວຍມາແລ້ວເນາະ ມຸງລຽບຮ້ອຍ ໄດ້ຢູ່ໄດ້ເຊົາແລ້ວພີ່ນ້ອງເອີຍ. ທາງເຮົາກະວ່າຢຸດໄວ້ສາກ່ອນວ່າ ຢຸດໄວ້ສາກ່ອນ ເພາະວ່າຈຸດປະສົງເນາະ ຄວາມຕັ້ງໃຈໄວ້ທີ່ເຮັດສູງໄວ້ນີ້ ເພື່ອຊິຍົກພື້ນຂຶ້ນອີກພີ່ນ້ອງ. ແຕ່ວ່າບ່ອນສາວບຸນນັ່ງນີ້ຊິບໍ່ທັນໄດ້ຍົກຂຶ້ນ ບ່ອນນີ້ ຄາເສົາມາທາງນີ້ນະ ຊິບໍ່ໄດ້ຍົກຂຶ້ນ ເພາະວ່າຊິເອົາໄວ້ນອນສາກ່ອນເນາະ. ກະນະຊິຍົກນີ້ ນີ້ ສອງຫ້ອງໄປພຸ້ນ ຊິຍົກກ່ອນ ເອົາເທື່ອລະເຄິ່ງກ່ອນ. ຄັນວ່າເຮົາເຮັດພ້ອມກັນນະ ມັນບໍ່ມີບ່ອນນອນພີ່ນ້ອງເນາະ. ກະພໍດີພີ່ນ້ອງເນາະ ວ່າເຮົາວ່າຢຸດກ່ອນ ວ່າເບິດເງິນແລ້ວ ວ່າຢຸດໄວ້ສ່ຳນີ້ສາກ່ອນ ວ່າຄ່ອຍເຮັດຄ່ອຍຫາໄປ ວ່າ ກະຖືວ່າ ໂອ້ຍ ພີ່ນ້ອງເອີຍເນາະ ອັນນີ້ແຫຼະເພິ່ນວ່າເນາະ ສາທຸ ຂໍໃຫ້ບຸນຄ້ຳນຳສູ່ພີ່ນ້ອງເນາະ. ກະມີ ຫຼັງຈາກທີ່ວ່າສ່ວນທີ່ເພິ່ນຊ່ວຍມາເນາະ ທັງເອື້ອຍທັງອ້າຍເພິ່ນຊ່ວຍມາ ກະເງິນຈຳນວນນັ້ນກະເບິດພີ່ນ້ອງ ທີ່ໄດ້ໄລ່ອອກໄປໃຫ້ຟັງວ່າ ລວມທັງເບິດທັງມວນກະເບິດຢູ່ແສນປາຍເນາະ ເປັນເງິນບາດ 105,800 ບາດເນາະ ທີ່ວ່າໄດ້ເວົ້າອອກໄປນະ. ທາງເຮືອນສາວບຸນນີ້ ມັນບໍ່ໄດ້ນັ້ນເດ້ພີ່ນ້ອງ ມັນຕໍ່ເຄິ່ງຂຶ້ນເນາະ ເຮົາຊື້ບລັອກຊື້ຫຍັງລະ ຊື້ຫຍັງ ພໍດີເບິດ 105,800 ບາດ ເງິນບາດນີ້ ເງິນກີບກະເບິດ 8 ລ້ານປາຍເນາະ. ກະເລີຍວ່າຢຸດສາກ່ອນ ເພາະວ່າເຮົາເບິດເງິນພີ່ນ້ອງເອີຍ ໄປຕໍ່ບໍ່ໄດ້ ກະຕ້ອງຢຸດເນາະ. ກະຖືວ່າພີ່ນ້ອງ ມື້ນີ້ກະສາວບຸນໂຊກດີພີ່ນ້ອງເນາະ ໂຊກດີແຮງຫຼາຍພີ່ນ້ອງເອີຍ ຕື່ນນອນມາ ຕື່ນເຊົ້າມາເນາະ ມີທາງເອື້ອຍເນາະ ມີທາງເອື້ອຍໃຈດີເພິ່ນເນາະ ຢູ່ເມກາພຸ້ນແຫຼະ. ນີ້ແຫຼະພີ່ນ້ອງ ບໍ່ຄິດບໍ່ຝັນ ບໍ່ຄິດບໍ່ຝັນເລີຍພີ່ນ້ອງ ແບບວ່າຍິ້ມເບິດມື້ຫັ້ນນະ ມານີ້ຍິ້ມເບິດມື້ ບໍ່ຄິດບໍ່ຝັນ. ເພິ່ນວ່າ ໂອ້ຍ ໄດ້ເຫັນເນາະ ເພິ່ນໂທມາຫາວ່າ ໄດ້ເຫັນເຮືອນຂອງນ້ອງ ແລ້ວກະອີ່ຕົນວ່າຊັ້ນຊະ ເພິ່ນກໍເລີຍນີ້ພີ່ນ້ອງ ຂໍອະນຸຍາດເດີພີ່ນ້ອງເນາະ ນີ້ ເງິນຈຳນວນພີ່ນ້ອງ ເພິ່ນຝາກມາໃຫ້ ເພິ່ນຊິມາໃຫ້ສາວບຸນຍົກພື້ນຂຶ້ນ ແລ້ວກໍເຮັດຫ້ອງນອນ ເພິ່ນວ່າ ເຮັດຫ້ອງນອນ ໄດ້ຍົກພື້ນຂຶ້ນ ເພິ່ນວ່າເນາະ. ຈຳນວນເງິນກໍປະມານນີ້ເດີພີ່ນ້ອງ 32 ລ້ານກັບ 6 ແສນກີບ ຖ້າຕີເປັນເງິນບາດກໍຊິປະມານ 48,000 ບາດເນາະ. ອັນນີ້ 32 ລ້ານກັບ 6 ແສນເນາະ ນີ້ໄປເອົາມາລຽບຮ້ອຍພີ່ນ້ອງ. ປ້າດ ພີ່ນ້ອງເອີຍ ມາເດີເນາະ ເກົ້າຂວັນວັນນອນເອີຍ. ໂອ້ຍ ພີ່ນ້ອງເອີຍ ແມ້ແຕ່ເງິນເດືອນນັ້ນ ຢູທູບກໍຍັງບໍ່ເຄີຍໄດ້ປານນີ້ ຍັງບໍ່ເຄີຍໄດ້ເດ້ ນີ້ ສ່ຳນີ້ກໍຍັງບໍ່ເຄີຍໄດ້. ອັນນີ້ເບິ່ງແດ່ ນີ້ ເພິ່ນໃຫ້ມານີ້ພີ່ນ້ອງເນາະ. ໂອ້ຍ ສາທຸເນາະ ຍົກມືໃສ່ເກົ້າເທົ້າໃສ່ຫົວພີ່ນ້ອງ. ອັນນີ້ກະທາງສາວບຸນກະບໍ່ມີສິ່ງຕອບແທນເນາະ ຍົກມືໃສ່ເກົ້າເທົ້າໃສ່ຫົວ ກະຂໍຂອບໃຈຫຼາຍໆເດີເນາະ ທາງເອື້ອຍເຕ້ຍເນາະ ທີ່ຢູ່ເມກາພຸ້ນແຫຼະ ທີ່ວ່າເມດຕາສົງສານທາງຄອບຄົວຂອງນ້ອງເນາະ. ກໍຂໍໃຫ້ຄອບຄົວຂອງເອື້ອຍຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເອື້ອຍເດີ. ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ທຸກສິ່ງທຸກຢ່າງ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນສຳເລັດເນາະ. ຊ່ວຍເຫຼືອນ້ອງມາສ່ຳໃດກໍກັບຄືນໄປຫາຮ້ອຍເທົ່າພັນເທົ່າ ທານມື້ເຊົ້າໃຫ້ໄຫຼເຂົ້າສູ່ຍາມເດີເອື້ອຍເດີ. ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາ ຂໍໃຫ້ເອື້ອຍສຸຂະພາບຮ່າງກາຍແຂງແຮງເນາະ ສາທຸ. ທັງຄອບຄົວເຮືອນຊານຂອງເອື້ອຍເດີເນາະ ເອື້ອຍເຮັດບໍ່ພໍໄດ້ກໍໃຫ້ໄດ້ ເຮັດບໍ່ພໍມີກໍມີ ຂໍໃຫ້ເອື້ອຍເປັນເສດຖີ ມີມັ່ງນັ່ງກິນນັ່ງທານເນາະ ສາທຸ. ຂອບໃຈຫຼາຍໆເດີ ທາງເອື້ອຍເຕ້ຍເນາະ ທີ່ຝາກເງິນກ້ອນນີ້ມາຊ່ວຍເຫຼືອທາງຄອບຄົວຂອງນ້ອງເນາະ ສາທຸ. ໃຫ້ບຸນຄ້ຳນຳສູ່ເນາະ. ດີໃຈຫຼາຍພີ່ນ້ອງເອີຍ ເອື້ອຍເພິ່ນຝາກເງິນມາໃຫ້ ໂອ້ຍ ເບິ່ງແດ່ ຈັບອີກກ່ອນເນາະ ສາທຸ ພີ່ນ້ອງເອີຍ. ພີ່ນ້ອງເຮົາກໍບໍ່ແມ່ນ ສາຍເລືອດເຮົາກໍບໍ່ແມ່ນ ເຮົາກໍບໍ່ແມ່ນພີ່ບໍ່ແມ່ນນ້ອງເພິ່ນ ເພິ່ນກໍຍັງເອົາເງິນຂອງເພິ່ນມາຊ່ວຍເຮົາ ສາທຸ. ສາວບຸນຊາດນີ້ບໍ່ວ່າຢູ່ໃສ ຊິບໍ່ລືມບຸນລືມຄຸນທີ່ທາງເອື້ອຍເພິ່ນຊ່ວຍມາເນາະ ສາທຸ. ເພິ່ນຊ່ວຍມາລອບນີ້ ເພິ່ນຢາກໃຫ້ສາວບຸນກໍ່ຫ້ອງນອນເນາະ. ສ່ວນທີ່ວ່າເຮັດຫຼັງຄົງຫຼັງຄາໂຕສຳເລັດໄປແລ້ວນັ້ນ ທາງເອື້ອຍເພິ່ນກໍຝາກມາ 400 ພີ່ນ້ອງເອີຍ. ສ່ວນເຮັດໂຕກ່ອນນະເນາະ ທາງເອື້ອຍນ້ອຍນີ້ກໍ 30 ລ້ານ ສ່ວນເປັນເງິນກີບນະ ກໍເປັນເງິນບາດກໍຄືເວົ້າ ຄືບອກອອກໄປຫັ້ນແຫຼະເນາະທຸກຄົນເນາະ. ກໍເປັນປະມານ 45,000 ບາດເນາະ ສ່ວນໄອທີນີ້ 50,000 ບາດເນາະ 55,000 ບາດຕອນນັ້ນນະ ທີ່ເພິ່ນຊ່ວຍມາ. ກໍທາງເອື້ອຍຜູ້ທີ່ເພິ່ນຝາກມາມື້ນີ້ ລຸ້ນກ່ອນນະ ເພິ່ນກໍຝາກມາຊ່ວຍກໍ 400 ດອນລາເນາະ ທີ່ເພິ່ນສົມທົບມາ ແລ້ວກໍມີທາງແມ່ໜູຄຳສອນແດ່ ລຸ້ນກ່ອນນັ້ນກໍໄດ້ເນາະ. ລຸ້ນນີ້ເອື້ອຍເພິ່ນຝາກມາເປັນເງິນດອນນີ້ 1,500 ດອນລາເນາະ ເອົາມາເປັນເງິນກີບສ່ຳນີ້. ທາງນ້ອງກະດີໃຈຫຼາຍເນາະ ທີ່ວ່າທາງເອື້ອຍອ້າຍເພິ່ນຍື່ນມືເຂົ້າມາຊ່ອຍ. ອັນນີ້ເງິນກ້ອນນີ້ກະເປັນເງິນຂອງທາງເອື້ອຍເຕ້ຍ ທີ່ວ່າຍື່ນມືເຂົ້າມາຊ່ວຍໃນຄັ້ງນີ້ເນາະ. ທາງນ້ອງກະຊິຫາຜູ້ມາເຮັດ ຖ້າພໍ່ໂຊກໄຊເຮັດຜູ້ດຽວກະຄືຊິບໍ່ແລ້ວງ່າຍດອກ ເພາະວ່າພໍ່ໂຊກໄຊເພິ່ນກະທ່ຽວມາຂົນເອົາໄມ້ ແລ້ວກະເຮັດຫຼາຍຢ່າງເນາະ. ຄັນເຮັດຜູ້ດຽວກະຄືຊິນານແລ້ວ. ທາງສາວບຸນກະເລີຍວ່າຊິຫາເບິ່ງຊ່າງເນາະ ຊ່າງນຳບ້ານນີ້ແຫຼະ ວ່າໃຫ້ເພິ່ນມາກໍ່ຂຶ້ນໃຫ້ນີ້ ເພິ່ນຊິເອົາສ່ຳໃດ. ນີ້ແຫຼະພີ່ນ້ອງ ເຮົາຊິເອົາປະມານນີ້ເນາະ ເບິ່ງເດີ. ເຮົາກໍບອກຫຼາຍທີແລ້ວພີ່ນ້ອງເນາະ ເພາະວ່າຄັນເພິ່ນຜູ້ໃດເພິ່ນອັນນັ້ນ ເພິ່ນກໍຈະ ໂອ້ຍເນາະ ເຮົາຊິກໍ່ຝານີ້ນີ້. ມີແຕ່ສີ່ຝາໜຶ່ງນະທຸກຄົນ ເພາະວ່າສ່ວນບ່ອນສາວບຸນນັ່ງນີ້ເຮົາຍັງບໍ່ໄດ້ກໍ່ເນາະ ເພາະວ່າຄັນເຮົາຊິກໍ່ອັດເລີຍບາດ ເຮົາຍັງບໍ່ໄດ້ເອົາພື້ນຂຶ້ນນະ ເຮົາຊິເອົາໂຕນັ້ນກ່ອນ ຖ້າວ່າຈັ່ງໃດກະແລ້ວເຮົາຈັ່ງເຮັດຕໍ່ທີຫຼັງ ຖ້າວ່າເງິນມັນພໍຫັ້ນນະ ເຮົາເອົາສ່ຳນັ້ນໄປກ່ອນຫັ້ນນະ ແລ້ວກະຢາກຊື້ສາຍໄຟມາຕໍ່ໃໝ່ແດ່ພີ່ນ້ອງ ເພາະວ່າເຮືອນເຮົາມັນເປັນໂຄງເຫຼັກແລ້ວເນາະ ທາງຜູ້ຊ່າງເຂົາບອກວ່າໃຫ້ມີທໍ່ນຳເດີວ່າຊັ້ນເນາະ ກໍເລີຍຢາກຕໍ່ສາຍໄຟກ່ອນພີ່ນ້ອງເອີຍ ດຽວຊິຊື້ສາຍໄຟມາໃຫ້ຊ່າງເຂົາຕໍ່ໃຫ້ນຳ ແລ້ວກໍຊິຫາຊ່າງເພິ່ນມາກໍ່ຫ້ອງນອນໃຫ້ພີ່ນ້ອງເນາະ ແລ້ວກໍຖາມເບິ່ງດິນເຂົາເຈົ້າ ຕອນນີ້ເພິ່ນຍັງບໍ່ຈົກ ເພິ່ນວ່າໃຫ້ມັນແດດກ່ອນ ເພິ່ນວ່າ ຊ່ວງນີ້ຝົນກໍຕົກທຸກມື້ທຸກມື້ເນາະ ຝົນຕົກທຸກມື້ ແລ້ວກໍເພິ່ນມາຈົກບໍ່ໄດ້ພີ່ນ້ອງເອີຍ ດຽວສາວບຸນຊິຍ່າງໄປເລາະເບິ່ງພີ່ນ້ອງ ພີ່ນ້ອງ ຕອນນີ້ຂອງເຮົາກໍຂົນຈາກພຸ້ນມາມ້ຽນເນາະ ເປັນຜ້າຫົ່ມ ເປັນເສື່ອ ເປັນຫຍັງແຫຼະທຸກຄົນເອີຍ ແລະປະຕູເຮົານະທຸກຄົນເນາະ ດຽວຊິໄປເບິ່ງ ມາເບິ່ງເນາະ ນີ້ ນີ້ສ່ວນປະຕູນີ້ເນາະ ສົມມຸດປະຕູ ນີ້ປະຕູເຮືອນເນາະ ເຮົາກໍຊິໄດ້ຍົກຂຶ້ນເນາະ ຍົກຂຶ້ນນີ້ ໃຫ້ເພິ່ນຕັດພີ້ແຫຼະ ຂຶ້ນ ອັນແວ່ນນີ້ຊິເອົາອອກເລີຍເນາະ ຊິໃຫ້ຕັດຂຶ້ນ ເພາະວ່າຄັນເຮົາກໍ່ຂຶ້ນຫັ້ນນະ ເອົາດິນຂຶ້ນ ເຮົາກໍຊິເອົາຂຶ້ນປະມານນີ້ເດ້ພີ່ນ້ອງ ນີ້ ເອົາຂຶ້ນປະມານນີ້ ເຮົາກໍຕ້ອງໄດ້ຕັດອັນ ຍົກອັນນີ້ ຍົກວົງກົບຂຶ້ນໃໝ່ເນາະ ຍົກວົງກົບຂຶ້ນໃໝ່ທຸກຄົນ ນີ້ ນີ້ເຮົາຊິຍົກ ເຮົາຊິໃຫ້ຈ້າງເພິ່ນອັນນີ້ຂຶ້ນໃຫ້ເລີຍຫັ້ນນະ ດຽວຊິໃຫ້ເພິ່ນມາເນາະ ເຮົາຊິກໍ່ບລັອກຂຶ້ນປະມານສອງກ້ອນພີ່ນ້ອງ ແລ້ວກໍຊິເອົາດິນເຂົ້າ ເຮົາຊິກໍ່ໃຫ້ເພິ່ນກໍ່ອ້ອມແຫຼະ ເອົາຂີ້ດິນເຂົ້າແລ້ວຈັ່ງໃຫ້ເພິ່ນກໍ່ຂຶ້ນຊີ້ນະ ຊິກໍ່ອ້ອມຊະກ່ອນ ທາງພີ້ກໍກໍ່ເນາະ ນີ້ ເຮົາຊິກໍ່ພີ້ເລີຍນະພີ່ນ້ອງ ກໍ່ແລ້ວເອົາດິນເຂົ້າ ໃຫ້ກໍ່ເປັນລັອກໂຕນີ້ ນີ້ ກໍ່ນີ້ ກໍ່ນີ້ເປັນລັອກໄປນີ້ເນາະ ເພາະວ່າຊັ້ນແລ້ວມັນຊິບໍ່ມີຫ້ອງນອນ ອັນນີ້ກໍເປັນບ່ອນປ້ານີ້ກັບລູກຊາຍຫຼ້າເນາະ ອັນນີ້ກໍເປັນກ່ອງເຄື່ອງລູກຊາຍເພິ່ນມາແຕ່ທຳງານຢູ່ໄທ ເສື້ອຜ້າເພິ່ນ ເພິ່ນກໍເອົາມານຳແດ່ ເອົ້າ ພີ່ນ້ອງເອີຍ ຄືເຮົາເຮັດນັ້ນແຫຼະເນາະ ເບິ່ງ ຊິໃຫ້ເບິ່ງເຮືອນຊານພີ່ນ້ອງ ນີ້ແຫຼະ ຕອນກາງຄືນເນາະ ເຮືອນຊານເຮົາກະ ເຮົາມີໄຟຢູ່ດອດດຽວເນາະ ນີ້ແຫຼະພີ່ນ້ອງ ນີ້ ສ່ວນນີ້ເປັນຫ້ອງນອນສາວບຸນເນາະ ສາວບຸນຢາກໃຫ້ເບິ່ງຢູ່ພີ່ນ້ອງ ຫາກອາຍເນາະ ອາຍບ່ອນນອນນີ້ເດ້ ເພາະວ່າບ່ອນນອນເຮົາມັນບໍ່ໄດ້ມີຕຽງຫັ້ນນະທຸກຄົນເນາະ ອັນນັ້ນຄືບ່ອນນອນເຮົາ ອັນນີ້ຄືເປັນບ່ອນນອນເຮົາ ມັນບໍ່ໄດ້ມີຕຽງນອນນີ້ແຫຼະເນາະ ອັນນີ້ກໍຕູ້ເສື້ອປ້າ ອັນນີ້ຫາກບໍ່ມີເສື້ອ ຕູ້ເສື້ອລາວແຕ່ບໍ່ມີເສື້ອພີ່ນ້ອງເອີຍ ອັນນີ້ກໍຈັກຫຍິບຜ້າເນາະ ຈັກຫຍິບ ສາວບຸນຊື້ມາໄວ້ຫຍິບສິ້ນໂຕເອງ ເວລາຊື້ສິ້ນມາແລ້ວກໍຫຍິບໃສ່ຫັ້ນນະ ນີ້ແຫຼະພີ່ນ້ອງ ຊິຊື້ສາຍໄຟພີ່ນ້ອງ ຊິຊື້ສາຍໄຟເນາະ ມາໃຫ້ຫຼານຊາຍເນັ່ງໃຫ້ກ່ອນ ແລ້ວກໍຊິເອົາດອກໄຟລົງຫ້ອງແດ່ນະ ຊິຢ່ອນໄວ້ເນາະ ຢ່ອນໄວ້ເພື່ອເຮົາກໍ່ຫ້ອງນີ້ ນີ້ແຫຼະ ກໍ່ເປັນລັອກ ເປັນລັອກ ແລ້ວກໍເອົາດິນເຂົ້າ ແລ້ວຈັ່ງໃຫ້ເພິ່ນກໍ່ຫັ້ນນະ ຊິກໍ່ບ່ອນໃຫ້ທາງລູກຊາຍນອນເນາະ ນີ້ແປ້ວ ອັນນີ້ບ່ອນຂັ້ນໄດພີ່ນ້ອງ ນີ້ ເຮົາຊິກໍ່ເປັນອັນສອງຫ້ອງຊະກ່ອນ ເອົ້າ ພີ່ນ້ອງເອີຍ ປະມານນີ້ແຫຼະ ມື້ນີ້ກໍໄດ້ເນາະ ໃຫ້ເບິ່ງເຮືອນຊານພີ່ນ້ອງໃນຕອນຄືນ ເຄີຍຖ່າຍແຕ່ຕອນກາງເວັນເນາະ ນີ້ແຫຼະນີ້ ເອົ້າ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະ ດຽວມື້ອື່ນເນາະ ສາວບຸນຊິຫາຖາມເບິ່ງຊ່າງ ວ່າຜູ້ໃດທີ່ເພິ່ນຊິມາເຮັດໃຫ້ເຮົາໄດ້ຫັ້ນນະ ສ່ວນທາງອ້າຍທີ່ເພິ່ນເຄີຍເຮັດໃຫ້ນີ້ນັ້ນ ເພິ່ນເຮັດບໍ່ໄດ້ຊ່ວງນີ້ ເພິ່ນຊິອອກຫວ່ານກ້າຫວ່ານຫຍັງເພິ່ນ ຄັນປີໜ້າແຫຼະເພິ່ນເຮັດໄດ້ຢູ່ ເພິ່ນວ່າ ຄັນວ່າຍາມນີ້ນະ ເພິ່ນພັກກ່ອນ ເພາະວ່າເພິ່ນ ອອກເຮັດນາເຮັດຫຍັງ ຫວ່ານກ້າຫວ່ານຫຍັງເພິ່ນຫັ້ນແຫຼະ ກະກຽມ. ຈັກໜ້ອຍເພິ່ນກໍຜູກງົວຜູກຄວາຍ ແລ້ວລ້ຽງງົວລ້ຽງຄວາຍ ເພິ່ນວ່າ. ຜູ້ອ້າຍນະ ເພິ່ນວ່າຄັນຕົກປີໃໝ່ມາເພິ່ນຮັບຢູ່ ຄັນປີນີ້ນັ້ນງານບໍ່ໄດ້ຮັບແລ້ວ ເພິ່ນວ່າເນາະ. ເອົາ ດຽວສາວບຸນກໍຊິພະຍາຍາມຫາຊ່າງເນາະ. ເອົາ ກ່ອນອື່ນເນາະ ຂອບຄຸນທາງເອື້ອຍທາງອ້າຍເບິດສູ່ຜູ້ສູ່ຄົນເນາະ ທີ່ຍື່ນມືມາຊ່ວຍ ຈົນເຮັດໃຫ້ສາວບຸນມີເຮືອນຫຼັງຄາໃໝ່ເນາະ. ຂອບໃຈຫຼາຍໆເດີ ອ້າຍໆເບິດສູ່ຜູ້ສູ່ຄົນເນາະ. ຂອບໃຈຫຼາຍໆ ແລ້ວກໍຂອບໃຈ FC ທຸກຄົນທີ່ເຂົ້າມາຕິດຕາມ ແລ້ວກໍຄອຍໃຫ້ກຳລັງໃຈສາວບຸນສະເໝີມາ. ຂອບໃຈຫຼາຍໆເດີເນາະ. ເອົາ ສຳລັບຄລິບນີ້ອຳລາພາຈາກພີ່ນ້ອງເນາະ. ພໍ້ກັນຄລິບໜ້າ. ຄລິບນີ້ສຳບາຍດີ.